ຫຼາຍຄົນຮູ້ສຶກຄິດເປັນທຸກກັບບາງຢ່າງທີ່ບໍ່ແມ່ນທຸກທີ່ແທ້ຈິງ. ຄົນສ່ວນໃຫຍ່ຈະທຸກກັບສິ່ງຂອງ ຫຼືວ່າຊື່ສຽງ ຫຼືວ່າທຸກຕາມຄົນອື່ນ, ເຫັນຄົນອື່ນມີກໍຢາກມີນຳເຂົາ. ຄວາມທຸກເຫຼົ່ານັ້ນມັນບໍ່ແມ່ນຄວາມທຸກທີ່ແທ້ຈິງ. ຄວາມທຸກທີ່ແທ້ຈິງມີສີ່ຢ່າງ, ກໍຄືປັດໄຈສີ່ທີ່ຫຼາຍໆຄົນຮູ້ຈັກ. ຖ້າເຮົາຂາດຄືທີ່ຢູ່ອາໄສ, ຝົນຕົກ, ຟ້າຮ້ອງ, ແດດອອກ, ນັ້ນຄືທຸກແທ້ໆ. ຮ່າງກາຍຕ້ອງການຄວາມອົບອຸ່ນກໍບໍ່ໄດ້ ເພາະວ່າຝົນຕົກຕະຫຼອດ, ເພາະວ່າທີ່ຢູ່ອາໄສ. ສອງແມ່ນເສື້ອຜ້າ, ຖ້າບໍ່ມີເຄື່ອງນຸ່ງຫົ່ມກໍມີໜາວ ຫຼືວ່າຫຼາຍໆຢ່າງ. ເວລາອາກາດໜາວກໍສາມາດເອົາຜ້າ ຫຼືວ່າເສື້ອຜ້າເອົາມາຫົ່ມ ສາມາດອົບອຸ່ນໄດ້. ຖ້າບໍ່ມີກໍຄືໜາວ ແລະກໍຊິເກີດຄວາມທຸກໃນຮ່າງກາຍ. ສາມແມ່ນອາຫານ, ຖ້າຂາດອາຫານປຶບ ຄົນເຮົາຈະໝົດແຮງ, ລ່ອຍບໍ່ມີຫຍັງ ຖ້າວ່າຂາດອາຫານ. ສະນັ້ນແລ້ວ ອາຫານເປັນສິ່ງທີ່ຈຳເປັນ ແລະກໍສຳຄັນທີ່ຈະຕ້ອງມີ, ເພາະວ່າຖ້າບໍ່ມີ ເຮົາຫິວ, ເຮົາທໍລະມານ. ແລະສຸດທ້າຍ ສີ່ ກໍຄືຢາປົວພະຍາດ. ເວລາເຮົາເຈັບໄຂ້ປ່ວຍ ບໍ່ມີຢາປົວ ເຮົາກໍເກີດຄວາມທໍລະມານໃນຮ່າງກາຍ. ທຸກຄົນອາດຈະເຄີຍປ່ວຍວ່າຄວາມທໍລະມານມັນເປັນແບບໃດ, ນອນຢູ່ກັບທີ່, ເຕັງໂຕຍາກ, ກິນອາຫານກໍກິນບໍ່ໄດ້. ສະນັ້ນແລ້ວຕ້ອງມີຢາປົວພະຍາດ ເພື່ອທີ່ຈະໃຫ້ຮ່າງກາຍແຂງແຮງ. ມີສີ່ຢ່າງທີ່ເຮັດໃຫ້ຄົນທຸກທີ່ແທ້ຈິງ, ສີ່ຢ່າງເທົ່ານັ້ນ. ແຕ່ຄົນສ່ວນໃຫຍ່ຈະທຸກກັບສິ່ງຂອງອື່ນໆ, ໂທລະສັບ, ລົດ, ຄວາມງາມ. ສ່ວນໃຫຍ່ແມ່ນຄົນຈະທຸກຕາມຄົນ. ເວລາເຫັນຄົນອື່ນມີແບບນີ້ ແລະຂ້ອຍກໍຕ້ອງມີຕາມ, ແລ້ວກໍເປັນທຸກໃນໃຈ, ໂອ້ຍ ຢາກມີຢາກໄດ້. ເດັກນ້ອຍບາງຄົນໄປສໍ້ພໍ່ແມ່ ແລ້ວກໍພໍ່ແມ່ບໍ່ມີໃຫ້ກໍຄຽດ. ຫຼາຍຄົນມີຂ່າວທີ່ພໍ່ແມ່ບໍ່ເອົາໃຈ ຫຼືວ່າພໍ່ແມ່ບໍ່ເຮັດຕາມໃຈ, ເດັກນ້ອຍກໍຫຼົງຜິດ ໄປເຮັດໃນສິ່ງທີ່ຜິດ ເພື່ອທີ່ຈະໄດ້ເງິນມາ, ເພື່ອທີ່ຈະໄດ້ສິ່ງຂອງນັ້ນມາ. ລາງຄົນກໍຈົນຂ້າຕົວຕາຍ ເພື່ອທີ່ຈະເຮັດໃສ່ພໍ່ແມ່ວ່າ ເອີ ກູຄືບໍ່ໄດ້ສິ່ງນີ້. ທີ່ແທ້ຈິງເຂົາບໍ່ເຂົ້າໃຈວ່າຄວາມທຸກທີ່ແທ້ຈິງມັນຄືຫຍັງ. ສິ່ງຂອງພວກນັ້ນ ຖ້າບໍ່ຈຳເປັນກໍບໍ່ມີກໍໄດ້, ຖ້າເຮົາຄິດວ່າມັນຈຳເປັນ ເຮົາກໍຄວນມີໄວ້ກໍດີ, ເປັນສິ່ງທີ່ເຮັດໃຫ້ເຮົາສະດວກຂຶ້ນ. ເຊັ່ນ ເຂົາຊື້ລົດຫຼູ, ລົດແບບລາຄາສູງໆ, ລາຄາ 100 ລ້ານ, 1000 ລ້ານຈັ່ງຊີ້, ເຮົາມີ ເຮົາຄິດວ່າມັນຈຳເປັນສຳລັບການໃຊ້ຊີວິດຂອງເຮົາບໍ່? ຫຼືວ່າຈຳເປັນແບບການອອກໄປນອກ, ອອກໄປໃນເມືອງ ກໍຕ້ອງຈຳເປັນຕ້ອງມີລົດແບບນັ້ນບໍ່? ຖ້າມັນບໍ່ຈຳເປັນກັບເຮົາ, ບໍ່ຈຳເປັນມີກໍໄດ້, ເພາະວ່າຖ້າເຮົາຄິດວ່າຄົນອື່ນມີ ເຮົາມີ ເຮົາທຸກ. ຖ້າສາມາດຫາໄດ້ກໍໂອເຄ ດີໃຈນຳ. ຖ້າເຮັດໃຫ້ຕົວເອງທຸກຫຼາຍ ກໍຄວນລົດລົງ ເພື່ອທີ່ຈະໃຫ້ຕົວເອງມີຄວາມສຸກຂຶ້ນ, ໃຊ້ຊີວິດໃຫ້ເຂົ້າໃຈຊີວິດ. ຫວັງວ່າແນວຄິດນີ້ອາດຈະຊ່ວຍນ້ອງໆ ຫຼືວ່າເພື່ອນໆ ທີ່ຢາກເຂົ້າໃຈແນວຄິດພັດທະນາຕົວເອງ. ຂໍ້ຄິດນີ້ແມ່ນພະພຸດທະເຈົ້າເພິ່ນໄດ້ສອນໄວ້ເນາະ. ຄວາມຈິງທີ່ທຸກມີສີ່ຢ່າງເທົ່ານັ້ນໃນໂລກສຳລັບມະນຸດເຮົາເນາະ. ເລີຍເອົາແນວຄິດນີ້ມາແບ່ງປັນໃຫ້ທຸກຄົນໄດ້ຮູ້ໄດ້ເຂົ້າໃຈຫຼາຍຂຶ້ນ. ຫວັງວ່າຈະເປັນປະໂຫຍດ. ໂອເຄ ບາຍ.